10 ເດືອນທີ່ຖືກສັດຕູກັກຂັງ. ເມື່ອເຫັນໜ້າສະຫາຍຊຽງໂຊ ນຳເອົາແຜນການຈາກສູນກາງໄປຫາຂ້າພະເຈົ້າ ວ່າໃຫ້ພາກັນໂຕນອອກຈາກຄຸກ. ເມື່ອເຫັນໜ້າສະຫາຍຊຽງໂສມເຂົ້າໄປ ໃນເວລາ 7 ໂມງແລງຄືນນັ້ນນະ ໃຜກໍຕື່ນເຕັ້ນ ແຕ່ຂ້າພະເຈົ້າກໍລະວັງທີ່ສຸດ ຢ້ານອ້າຍນ້ອງມັນຕື່ນເຕັ້ນ ມັນເສຍຄວາມລັບ ຢ້ານສັດຕູມັນເຂົ້າໄປຂ້າ. ໃນເວລານັ້ນຂ້າພະເຈົ້າກໍໄດ້ຈັບມືຊຽງໂສມນະ ເອົາໄປຍັດໄປຢູ່ໃນສ້ວມເນາະ ແຕ່ເທົ່ານັ້ນຄົນກໍເຫັນນະ ແຕ່ໃຜກໍມາລູບຄຳຊຽງໂສມເນາະ ດີໃຈວ່າຊິໄດ້ໂຕນອອກຈາກຄຸກ. ມີລຸງໂນຮັກໄດ້ເອົາເຮົາເຂົ້າໄປຢູ່ໃນຫ້ອງມືດອັນໜຶ່ງ. ວີລະກຳໂຕນຄຸກອັນມະຫັດສະຈັນຂອງຜູ້ນຳພັກ ແລະ ແນວລາວຮັກຊາດ ອອກໄປສູ່ເຂດທີ່ໝັ້ນປະຕິວັດດ້ວຍຄວາມປອດໄພ ໃນວັນທີ 23 ພຶດສະພາ 1960 ເປັນເຫດການປະຫວັດສາດ ເຊິ່ງບໍ່ເຄີຍມີມາກ່ອນໃນປະຫວັດສາດຂອງຊາດລາວເຮົາ ແລະ ຫາຍາກໃນໂລກນັ້ນ ເປັນບາດລ້ຽວທີ່ສຳຄັນໃຫ້ແກ່ການປົດປ່ອຍປະເທດຊາດ. ຍ້ອນການນຳພາອັນປີຊາສາມາດສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ແລະ ນ້ຳໃຈຮັກຊາດອັນແຮງກ້າຂອງບັນດາຜູ້ນຳແນວລາວຮັກຊາດ ບວກກັບບັນດາພຶດຕິກຳອັນໂດດເດັ່ນພິເສດຂອງບັນດາຜູ້ນຳແນວລາວຮັກຊາດທັງ 16 ທ່ານ ໄດ້ກາຍເປັນພະລັງດຶງດູດທີ່ແຮງກ້າ ເຊິ່ງເຮັດໃຫ້ການໂຕນຄຸກຄັ້ງມະຫັດສະຈັນຂອງບັນດາຜູ້ນຳແນວລາວຮັກຊາດ ໄປສູ່ເຂດທີ່ໝັ້ນປະຕິວັດຢ່າງປອດໄພ. ເຫດການດັ່ງກ່າວໄດ້ກາຍເປັນບົດຮຽນອັນລ້ຳຄ່າໃຫ້ແກ່ພະນັກງານຄົນຮຸ່ນຫຼັງ ໃນການນຳໃຊ້ເຂົ້າໃນຊີວິດຕົວຈິງ ໃນພາລະກິດແຫ່ງການປົກປັກຮັກສາ ແລະ ພັດທະນາປະເທດຊາດໃນໄລຍະໃໝ່. ຊົມເຊີຍວີລະກຳໂຕນຄຸກຄັ້ງມະຫັດສະຈັນຂອງບັນດາຜູ້ນຳແນວລາວຮັກຊາດ 23 ພຶດສະພາ 1960 ຫາ 23 ພຶດສະພາ 2025 ຄົບຮອບ 65 ປີຢ່າງສຸດໃຈ.